ສະບາຍດີເນາະ ສະບາຍດີພີ່ນ້ອງ ມື້ນີ້ສະບາຍດີ ເພາະວ່າຫຼາຍມື້ແລ້ວຝົນບໍ່ໄດ້ຕົກເນາະ ມາມື້ນີ້ຝົນຈະຕົກ ບໍ່ແມ່ນເປັນທິດສອງທິດແລ້ວບໍ ແດດກະຮ້ອນໆ ແບບວ່າຮ້ອນອົບເອົ້າ ກາງຄືນກະນອນບໍ່ໄດ້ພີ່ນ້ອງ ແຕ່ວ່າມື້ນີ້ຝົນມາລົງໃຫ້ເນາະ ຖືວ່າໂອເຄ ໂອ້ຍ ຄັກຂະໜາດນີ້ ຄືວ່າຝົນມັນດີໆ ແຕ່ວ່າຖ້າຝົນບໍ່ຕົກແລ້ວມັນຈະຮ້ອນເອົ້າເນາະພີ່ນ້ອງເນາະ ແຕ່ວ່າອັນນີ້ຝົນມັນໄດ້ລົງ ມັນຄືຊິໄຄແດ່ເນາະ ບັນຍາກາດເນາະ ເຮົາກາງຄືນເຮົາກໍນອນໄດ້ຫັ້ນນາ ມັນເປັນແບບເຢັນໆ ແຕ່ຖ້າຝົນບໍ່ລົງຫຼາຍມື້ຫຼາຍທິດກໍຮ້ອນຄືກັນເນາະ ເພາະວ່າທາງບ້ານເຮົາກໍແມ່ນຢູ່ເຂດທີ່ວ່າພູພຽງ ແຕ່ວ່າເປັນເຂດທີ່ເຢັນ ແຕ່ວ່າຊ່ວງທີ່ຮ້ອນກໍຮ້ອນຄືກັນເນາະ ເພາະວ່າມັນເປັນນຳອາກາດຈັ່ງຊີ້ຊະ. ແຕ່ວ່າມື້ນີ້ຝົນໄດ້ຕົກແລ້ວເນາະ ຝົນໄດ້ຕົກແລ້ວມັນຈະເຢັນເນາະ ແລ້ວມັນກາງຄືນກໍສະບາຍບັດນີ້ ແລ້ວມັນຈະຮ້ອນໆ ມັນກໍບໍ່ເອົ້າເນາະ ມັນຮ້ອນທຳມະດາບັດນີ້. ອັນນີ້ແມ່ນດອກກຸຫຼາບທີ່ວ່າເຮົາປູກເອງຢູ່ເຮືອນເນາະພີ່ນ້ອງເນາະ ດອກງາມໆ ເພາະວ່າກຳລັງບານ ແລ້ວກໍມີດອກຈູມດອກຫຍັງອີກຫຼາຍດອກ. ງາມແຮງພີ່ນ້ອງ ວ່າເຮົາປູກໄວ້ແຍງຢູ່ເຮືອນເນາະ. ແຕ່ເຮົາອາດຈະປູກບໍ່ຫຼາຍ ເພາະວ່າເນື້ອທີ່ເຮົາໜ້ອຍເນາະ ປູກພໍໄດ້ແຍງ. ອັນນີ້ແມ່ນດອກຕາເວັນເນາະ ດອກງາມແຮງໆ. ນີ້ຈະມີເບຍກາເຟເພິ່ນມາເກີດນຳໝູ່ຢູ່ພຸ້ນເນາະ ອັນນີ້ເກີດນຳໝູ່. ອາກາດ ຖ້າຝົນລົງມາແລ້ວມັນກໍອາກາດຊິໜາວໆ ພີ່ນ້ອງ. ອັນນີ້ແມ່ນບັນຍາກາດຢູ່ບ້ານເຮົາເນາະ ແຕ່ວ່າດອກໄມ້ເຮົາກໍບໍ່ງາມປານໃດດອກ. ອັນນີ້ແມ່ນດອກໄມ້ໝາກພິກເນາະພີ່ນ້ອງເນາະ. ໂອ້ຍ ຫັກແລ້ວ ໄປເດ້ ສົງໄສໄກ່ເນາະພີ່ນ້ອງເດີນີ້ ເພາະວ່າໄກ່ມັນມັກກິນແຮງໝາກພິກເນາະ. ໝົດເລີຍແນວນີ້ ເພິ່ນກັດເພິ່ນຕອດສາລະພັດ ແນວກໍຕອດຫຼິ້ນຕອດກິນເນາະ ຕາມພາສາເປັດໄກ່ຊີ້ແຫຼະ ເພາະວ່າເຮົາບໍ່ໄດ້ຂັງເດ້ ປ່ອຍເລີຍ. ແຕ່ວ່າມື້ນີ້ບັນຍາກາດດີແຮງໆ ຝົນມາເນາະ ແຕ່ວ່າມັນຢາກຕົກແຕ່ສີ່ຫ້າມື້ຫຼັງ ແຕ່ວ່າມັນບໍ່ຕົກ ແບບມີລົມມາຂັດຂວາງຈັ່ງຊີ້ນະ ແລ້ວຝົນມັນກໍບໍ່ຕົກ. ຖ້າບໍ່ມີລົມມັນໜ້າຈະລົງຫຼາຍມື້ແລ້ວ ເພາະວ່າມັນຄານຳລົມເນາະ. ເຮົາບໍ່ຮູ້ວ່າດ້ວຍເຫດຜົນໃດຈັ່ງຊີ້. ຟ້າກໍຮ້ອງອີກ ນົກອອກຫາກິນພີ່ນ້ອງ ຫາແມງເມົາ. ບິນແລ້ວ ບິນແລ້ວ ເຫັນບໍ່ ເພິ່ນຈະບິນໄປທາງນັ້ນ. ນັ້ນ ກົກສູງໆ ຫັ້ນແມ່ນກົກປໍເຮືອງເດ້ ຢູ່ທາງກາງພີ່ນ້ອງ ກົກປໍເຮືອງ ແຕ່ວ່າເຮົາຂາຍກໍໄດ້ລາຄາຢູ່. ມີກົກອາໂວກາໂດ ມີກົກຫຍັງແດ່ ກົກໝາກເນາະ. ບັນຍາກາດກໍຍັງມືດຢູ່. ແຕ່ເຮືອນເຮົາກໍຂອງປູກອາດຈະບໍ່ຫຼາຍພີ່ນ້ອງ ແຫ້ງເຕີບຢູ່ເນາະ ຈົນນ້ຳໄຫຼ. ອັນນີ້ກໍກົກດອກໄມ້ພີ່ນ້ອງ. ອັນນີ້ນອນເດ້ ເພິ່ນໜາວ. ເປັນຈັ່ງໃດ ໜາວບໍ່? ແລ້ວກະມີຄູ່ແຝດເນາະພີ່ນ້ອງເນາະ ຄູ່ແຝດ ແຕ່ວ່າຕາຍແລ້ວໂຕໜຶ່ງ ສີດຽວກັນເລີຍ ບໍ່ຄືພໍ່ບໍ່ຄືແມ່ນະ ໄປແລ້ວ ສີງາມໆ. ເປັນໝາທີ່ວ່າລ້ຽງໄວ້ຢູ່ເຮືອນ ເຝົ້າເຮືອນເນາະ. ບໍ່ມີລົມມາຈັ່ງຊີ້ແຫຼະ ຖ້າລົມມາແລ້ວຝົນມັນຢາກຢຸດໂລດ. ແຕ່ວ່າມືດຢູ່ ແຕ່ວ່າຖ້າລົມມາແຮງນະ ມັນກໍຈະຢຸດ. ໂອ້ ນົກມັນງ່ອຍຄອນເນາະ. ປັນຕາມ່ວນແນ່. ຖ້າລົມກໍລົມແຮງໆ ພີ່ນ້ອງ. ໄກ່ຍັງຂັນພຸ້ນ ລົມຈະມາແຮງເນາະ. ໂອ້ ຝົນຍ້ອຍແລ້ວພີ່ນ້ອງ ຝົນຍ້ອຍແລ້ວ. ຟ້າຮ້ອງສະເທືອນຢູ່. ອັນນັ້ນແມ່ນທາງໃຫຍ່ເນາະ ແຕ່ເຮົາບໍ່ມີຄັນຮົ່ມເນາະພີ່ນ້ອງເນາະ ອອກໄປເບິ່ງ ອອກໄປເບິ່ງທາງ. ເປັນຈັ່ງໃດ? ອັນນີ້ເພິ່ນໜາວພີ່ນ້ອງ ໜາວແຮງໆ ເພາະຝົນມັນຕົກເນາະ. ສາມີບໍ ຊື່ສາມີ ເພິ່ນຈະໄປນີ້ເນາະພີ່ນ້ອງເນາະ. ບໍ່ທັນໄດ້ກິນເຂົ້າເດ້. ອັນນີ້ແມ່ນດອກໄມ້ປ່ຽນສີພີ່ນ້ອງ ງາມໆ ງາມຂະໜາດ. ບໍ່ຄືໃຜເລີຍ. ຝົນເລີ່ມຫ້ວຍແລ້ວ ເພາະວ່າມີລົມມາເນາະ ແລ້ວຝົນມັນກໍຈະຄ່ອຍຢຸດ. ບັນຍາກາດແບບມັນຈະເຢັນສະບາຍເນາະ. ນີ້ທ້ອງຟ້າຍັງມືດຢູ່ ແຕ່ວ່າຊິຕົກ ແຕ່ວ່າຝົນມັນຈະມາກັ້ນ ແລະ ຝົນມັນຊິບໍ່ຕົກ. ລົມມັນມາກັ້ນ ແລະ ຝົນມັນຊິບໍ່ຕົກເນາະ ແລ້ວມັນກໍເລີ່ມຈະຢຸດ ແຕ່ວ່າມັນມືດ ມືດ ມືດມາຫຼາຍມື້ແລ້ວ.